ຊຸດກ່ອນໆ ບ່າວຈັນມາກະ ອັນນີ້ຮອບສອງ ມີນົກຂຸ້ມຮ້ອງຢູ່ໃດ໋ ຢູ່ຫັ້ນກໍຮ້ອງໂຕໜຶ່ງ ແລ້ວກໍຢູ່ແຖວນີ້ ມັນຮ້ອງຢູ່ໃສບໍ່ຮູ້ ກໍຮ້ອງຢູ່ ແຕ່ບໍ່ເຫັນມາຕໍ່ ບໍ່ເຫັນເຂົ້າ ແຕ່ບ່າວຈັນຕໍ່ນີ້ ນີ້ບັນຍາກາດນີ້ ຕໍ່ນີ້ກ່ອນ ຕໍ່ນີ້ແລ້ວກໍຈັ່ງຈະຍ້າຍ ຍັບຍ້າຍຊ້າຍຊ່ວຍໄປ ໄປບ່ອນແຈປາທາງນັ້ນເບິ່ງກ່ອນ ລຽບໆ ລຽບໆ ແຄມນັ້ນຫັ້ນ ຈະໄປເບິ່ງ ນົກຂຸ້ມໜ້າຈະມີຢູ່ ແຕ່ວ່າມັນຫາບໍ່ອອກມານີ້ ເບິ່ງແມ່ນສະຖານທີ່ກວ້າງຂວາງເດ້ພີ່ນ້ອງ ນະ ໝາຍແບບນີ້ນະແມ່ນໂອເຄເລີຍລະ ຖ້າວ່າຝົນຕົກແລ້ວກໍແດດມາຊັ້ນນີ້ຄັກ ແຕ່ວ່າມື້ນີ້ກໍບ່າວຈັນມາແຕ່ເຊົ້າ ມາຕໍ່ນົກກະຕຸກ ນົກກະຕຸກຍັງຮ້ອງຢູ່ນີ້ ຕຸກໆໆ ແຕ່ວ່າຕໍ່ບໍ່ເຂົ້າລະ ມັນລຶ້ງລະພີ່ນ້ອງ ຫຼາຍຄົນມາຕໍ່ສຽງລາວຮູ້ລະວ່າມີຄົນຕໍ່. ຄັບ ທັກທາຍສະບາຍດີຕອນເຊົ້າພີ່ນ້ອງ ທີ່ເຂົ້າມາຕິດຕາມຮັບເບິ່ງຮັບຊົມພີ່ນ້ອງເອີຍ. ມື້ນີ້ອອກມາຕອນເຊົ້າມື້ນີ້ນະ ປະມານ 6 ໂມງ ອອກມາຕໍ່ນົກກະຕຸງ. ຫຼັງຈາກຕໍ່ນົກກະຕຸງແລ້ວ ຈຸດໜຶ່ງສອງຈຸດ ແລ້ວກໍຈະໄປຕໍ່ນົກອັນນ່າ ນົກຂຸ້ມພີ່ນ້ອງເອີຍ ຢູ່ແຈສຸດພຸ້ນລະ ນົກຂຸ້ມນະ. ດຽວນີ້ກໍຍັງຕໍ່ຢູ່ນີ້ກ່ອນ ບ່າວຈັນໄປຕັ້ງຄືນລະ ຕັ້ງຄືນແລ້ວກໍຖືວ່າຕັ້ງເຄື່ອງສຽງຕໍ່ຢູ່ຫັ້ນແຫຼະ ຈັກຈະມາບໍ່ມາ ແຕ່ດຽວນີ້ມາບໍ່ໄດ້ຍິນສຽງຮ້ອງນະ ກໍລອງເບິ່ງຊິໝານບໍ່ ບໍ່ໝານບໍ່ນະ ກຳລັງຕັ້ງໄວ້ເນາະ. ບາງເທື່ອກໍມີໂຊກມີໄຊກໍຈະໝານ ບາງເທື່ອບໍ່ໂຊກກໍບໍ່ໝານຫັ້ນລະ ປະມານນີ້ນະພີ່ນ້ອງ. ຕອນເຊົ້າເດ້ ນີ້ຍັງເຊົ້າໆ ພີ່ນ້ອງ ມາທາງຮ່ຳເນາະ ມາຈຸດເກົ່າ ກວນມາ ຈັກຈອດຢູ່ນີ້ ແຕ່ນົກໄກ່ນານີ້ມີຫຼາຍແຖວນີ້ ມັນຢູ່ໃນຟາມນີ້ແຫຼະພີ່ນ້ອງ ຢູ່ທາງໃນນີ້ມີຫຼາຍ ຢູ່ທາງຫຼັງບ່າວຈັນນີ້ກໍມີ ແຕ່ວ່າເຮົາບໍ່ມີບ່ອນປັກຄືນ ແຖວນີ້ກໍມີເນາະ. ເອົາ ໄປລໍຕິດຕາມຮັບຊົມນຳກັນເດີ. ນົກກະຕຸງໃນແຖວນີ້ນີ້ມີຫຼາຍພີ່ນ້ອງເອີຍ ແຕ່ວ່າເຈີອັນພວກນາຍພານນະ ພວກນາຍພານເຂົາມາຍິງນະ ສ່ວນຫຼາຍນະ ເຂົາມີປືນແມັກນະພີ່ນ້ອງ ປືນຊອງປືນແມັກເຂົາ ຍິງເອົາ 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 ເອົາໄດ້ຫຼາຍເຕີບແລ້ວພີ່ນ້ອງ ເຂົາມາຍິງແຖວນີ້. ແຕ່ເຮົາລະຕໍ່ຄືນນີ້ ມັນລຶ້ງແລ້ວ ບາງເທື່ອມັນມາໃກ້ໆນະ ປະມານ 10 ແມັດ 15 ແມັດ ປະມານນີ້ນະ ມັນບໍ່ມາໄກໆບ່ອນເຮົາ ເຄື່ອງສຽງເຮົາ ຫຼືວ່າບ່ອນເຮົາປະຫຸ່ນນັ້ນ ມັນບໍ່ມາ ບໍ່ມາຕໍ່ຕະຫຼອດເນາະ. ໂອ້ ນົກກະຕຸງສະຫຼາດຂະໜາດນີ້ນະ ບ່າວຈັນຫາກໍໄປເກັບຄືນ ພໍດີນົກຫັ້ນຫາກໍບິນລົງມາ ມາຕົກຢູ່ຫັ້ນ ມາລົງຢູ່ຫັ້ນ ຈັກຈະມາບໍ່ພີ່ນ້ອງ. ແລ້ວກໍບ່າວຈັນກໍປັກຄືນ ປັກຄືນຕື່ມອີກ ສອງຊຸດເດ້ ຊຸດໜຶ່ງຫັ້ນເກັບແລ້ວລະ ແລ້ວຊຸດໜຶ່ງບໍ່ທັນເກັບ ເຫັນນົກມັນລົງ ມັນຮ້ອງຕຸກໆເລີຍ ກໍເລີຍວ່າປັກຄືນອີກ. ນີ້ເປັນຈຸດທີສອງແລ້ວພີ່ນ້ອງເອີຍ ແຕ່ວ່າຝົນບໍ່ຕົກແລ້ວ ນ້ຳຢາກແຫ້ງນະ ບໍ່ແມ່ນນົກ ໂຕນີ້ກໍເໝາະສົມຢູ່ໄດ໋ພີ່ນ້ອງ ບໍ່ມີນ້ຳນີ້ ນົກບໍ່ເຫັນມາລົງ ເຂົາຍັງຕ່ຳຢູ່ພີ່ນ້ອງເອີຍ. ຫາປະມານໄດ້ອາທິດໜຶ່ງນີ້ລະ ເຂົາປູກນີ້ນະ ບາງເທື່ອນະ ສີ່ຫ້າມື້ ອາທິດໜຶ່ງນີ້ນະ ຕໍ່ຢູ່ຫັ້ນພີ່ນ້ອງ. ເອົາ ບັດນີ້ເຂົ້າໝາຍຕໍ່ນົກຂຸ້ມກັນພີ່ນ້ອງເອີຍ ກໍບໍ່ຮູ້ວ່າຈະມີຫຼືບໍ່ມີກໍບໍ່ຮູ້ເນາະພີ່ນ້ອງ. ໝາຍຕໍ່ນົກຂຸ້ມເຮົານະ ນີ້ ຊອກກ່ອນ ວ່າບໍ່ຮູ້ວ່າຊິຕໍ່ບ່ອນໃດ ມີຫຼືບໍ່ມີກໍລຸ້ນຕິດຕາມຮັບຊົມນຳກັນເດີພີ່ນ້ອງ. ຊອກໝາຍກ່ອນ ນີ້ ຈະຕໍ່ຢູ່ນີ້ບາດໜຶ່ງເນາະ ແຖວນີ້ ແຖວແປນໆນີ້ແຫຼະພີ່ນ້ອງເອີຍ ເພາະນົກຂຸ້ມມັກຢູ່ບ່ອນແປນໆເດ້ ແຖວແປນໆນີ້ລະ. ໃສກໍໄດ້ພີ່ນ້ອງ ນົກຂຸ້ມມັກຢູ່ບ່ອນແປນໆ ນີ້ ຕໍ່ຢູ່ບ່ອນນີ້ກ່ອນເດີ ບາດໜຶ່ງພີ່ນ້ອງເອີຍ ຂໍອະນຸຍາດປັກກ່ອນ. ເອົາ ພີ່ນ້ອງ ຕັ້ງກ້ອງແລ້ວບັດນີ້ນະ ຕັ້ງກ້ອງນະ ບ່າວຈັນໃສ່ແລ້ວເດີນີ້ ຢູ່ບັດນີ້ ໃສ່ສອງສາມຈຸດເບິ່ງກ່ອນ ສອງສາມໝາຍແລ້ວຈຶ່ງຈະກັບເຮືອນພີ່ນ້ອງເອີຍ. ຕັ້ງໄວ້ລະ ລອງເບິ່ງຊິໝານບໍ່ ໄປເບິ່ງກ່ອນ ຊິໝານຫຼືບໍ່ໝານບໍ່ ວ່າຄັນບໍ່ເຂົ້າແລ້ວກໍໄປ ຍ້າຍໄປຢູ່ລຸ່ມຫັ້ນອີກໜ້ອຍໜຶ່ງ ແລ້ວບາດໜຶ່ງຈະອອກມາທາງນີ້ ມາເບິ່ງທາງນີ້ອີກພີ່ນ້ອງເອີຍ. ຈຸດນີ້ຈະເຂົ້າບໍ່? ນວ່າມັນຢູ່ແຖວໃກ້ໆນີ້ນະ ມັນກໍມາໄວໆໄດ້ພີ່ນ້ອງ ແຕ່ຢ້ານແຕ່ມັນຢູ່ໄກປະມານນີ້ ກໍສະຖານທີ່ນີ້ເໝາະສົມຢູ່ພີ່ນ້ອງ ນີ້ເບິ່ງແມ ມັນກໍມີບ່ອນເປັນແປ້ນແດ່ຫຍັງແດ່ປະມານນີ້ແຫຼະ. ນີ້ ພຽງມັນບ່ອນເປັນແປ້ນແນວນີ້ໄດ໋ ໂຕ ໝານຈັກໂຕຈັກໃດໄດ້ບໍ່? ນີ້ ບໍ່ມາຊ້ຳພີ່ນ້ອງ ຫຼັງນີ້ກໍບໍ່ມາຕຳ ໃສ່ແຕ່ສີ່ຫຼັງ ຫຼັງນີ້ກໍບໍ່ຕຳ. ອໍ ຫຼັງນີ້ກໍບໍ່ຕຳ ບໍ່ມີນົກຊ້ຳພີ່ນ້ອງເອີຍ. ຫຼັງນີ້ກໍສີ່ຫຼັງກໍບໍ່ຖືກ ໂອ້ ຫຼັງເຈພີ້ດູ ໃສ່ຢູ່ເຈພີ້ກໍຫຼັງໜຶ່ງເດ້ ຕຳບໍ່? ບໍ່ຕຳພີ່ນ້ອງເອີຍ ບໍ່ມາຊ້ຳ. ເກັບ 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 ຂໍອະນຸຍາດເກັບກ່ອນ. ໄປພີ່ນ້ອງ ໄປຊອກບ່ອນຈຸດເຮົາຊິຕໍ່ອີກກ່ອນ. ບໍ່ມານະ ເໝາະສົມຢູ່ພີ່ນ້ອງ. ນີ້ເບິ່ງນີ້ ແບບນີ້ນົກຂຸມນະມັກສຸດລະ. ນັ້ນ ມັນເປັນດອນໆໆ ບ່ອນແບບນີ້ນະ ແຕ່ວ່າບໍ່ມາ. ຄັນວ່າຢູ່ແຖວນີ້ນະ ບ່າວຈັນຕໍ່ກໍມາຫັ້ນລະ ມັນກໍໃກ້ໆເດ້. ໄປຢູ່ແຄມໜອງນີ້ກ່ອນ ຢູ່ຫັ້ນມີນ້ຳໄດ໋ພີ່ນ້ອງ ມີແຄມໜອງໄດ໋ຢູ່ຫັ້ນນະ. ໄປທາງນີ້ ເສັ້ນທາງລົດກໍບໍ່ມາອີກ. ຕໍ່ມັນໄກເສັ້ນທາງໜ້ອຍໜຶ່ງກ່ອນ. ອໍ ໄປໃສເນາະ ນົກຂຸມກໍໄດ້ນີ້. ນີ້ມີນ້ຳນີ້ ມີໜອງນ້ຳນີ້. ຊຸດກ່ອນກໍບ່າວຈັນກໍມາຮອບໜຶ່ງລະ ມາອີກ. ໄປ ໄປກ່ອນເນາະ ຊອກຫາບ່ອນຕໍ່ກ່ອນ ສະຖານທີ່ໃດເໝາະ. ຟາກນັ້ນມີຄົນຢູ່ເດ້ ຟາກນັ້ນນະ ດັງປຸມໆຢູ່ ຈະແມ່ນຟາມເດ້ ເຂົາຢູ່ຟາມ. ໂອ້ ທາງນີ້ເປັນນ້ຳ ວັງນ້ຳໃສຂຽວ ເບິ່ງແມ່ນຄືຊິມີປາຫຼາຍຊ້ຳ. ໄປຈຸດທີສອງ ໃສ່ຢູ່ນີ້ບາດນີ້ນະ. ລອງເບິ່ງຈຸດທີສອງເດີບາດນີ້ນະ. ໄປ ບໍ່ໄດ້ຕັ້ງກ້ອງ ບາດນີ້ຈັ່ງມາເບິ່ງນຳກັນພີ່ນ້ອງ. ບ່າວຈັນຈະໄປຖ່າຍຢູ່ນີ້. ເໝາະສົມຢູ່ນະນີ້ ເປັນດອນ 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 ພີ່ນ້ອງ ເຂົາໄທຈັດສັນ. ເຫັນບໍ່ ມັນເປັນດອນ ເປັນດອນແບບນີ້ ຄັກຢູ່ ຕໍ່ນົກຂຸມນະ. ຊຸດກ່ອນໆ ບ່າວຈັນມາກະ ອັນນີ້ຮອບສອງ ມີນົກຂຸມຮ້ອງຢູ່ໃດ໋ ຢູ່ຫັ້ນກໍຮ້ອງໂຕໜຶ່ງ ແລ້ວກໍຢູ່ແຖວນີ້ ມັນຮ້ອງຢູ່ໃສບໍ່ຮູ້ ກໍຮ້ອງຢູ່ ແຕ່ບໍ່ເຫັນ ມາຕໍ່ບໍ່ເຫັນເຂົ້າ. ແຕ່ບ່າວຈັນຕໍ່ນີ້ ນີ້ບັນຍາກາດນີ້ ຕໍ່ນີ້ກ່ອນ ຕໍ່ນີ້ແລ້ວກໍຈັ່ງຈະຍ້າຍ ຍັບຍ້າຍຊ້າຍຊ່ວຍໄປ ໄປບ່ອນແຈປາທາງນັ້ນເບິ່ງກ່ອນ ລຽບໆ ລຽບໆ ແຄມນັ້ນຫັ້ນ ຈະໄປເບິ່ງ ນົກຂຸມໜ້າຈະມີຢູ່ ແຕ່ວ່າມັນຫາບໍ່ອອກມານີ້. ເບິ່ງແມ່ນສະຖານທີ່ກວ້າງຂວາງເດ້ພີ່ນ້ອງນະ ໝາຍແບບນີ້ນະແມ່ນໂອເຄເລີຍລະ. ຖ້າວ່າຝົນຕົກແລ້ວກໍແດດມາຊັ້ນນີ້ຄັກ ແຕ່ວ່າມື້ນີ້ກໍບ່າວຈັນມາແຕ່ເຊົ້າ ມາຕໍ່ນົກກະຕຸກ ນົກກະຕຸກຍັງຮ້ອງຢູ່ນີ້ ຕຸກໆໆ ແຕ່ວ່າຕໍ່ບໍ່ເຂົ້າລະ ມັນລຶ້ງລະພີ່ນ້ອງ. ຫຼາຍຄົນມາຕໍ່ສຽງລາວຮູ້ລະວ່າມີຄົນຕໍ່ ເພາະວ່ານົກຫັ້ນ ແມ່ນວ່າມັນຢູ່ແຕ່ຟາມໝູນີ້ນະ ນົກກະຕຸກມັນຢູ່ຟາມໝູນີ້ນະ. ຂໍໃຫ້ໝານເດີເນາະ ຈັ່ງຄ່ອຍໄປເບິ່ງ ຖ້າອີກປະມານ 10 ນາທີ. ໄປ ບ່າວຈັນຈະພາໄປເບິ່ງໜອງນ້ຳນີ້ກ່ອນ. ນີ້ເບິ່ງແມ່ ໂອ້ ໜອງນ້ຳມີສອງໜອງພີ່ນ້ອງເອີຍ ໂຕນັ້ນໜອງໜຶ່ງ ນີ້ ໂຕນີ້ກໍນົກໄກ່ນາມາຢູ່ຄືກັນ ໂຕນີ້ກໍໄດ້ ມີໜອງນ້ຳເດ້ ນີ້. ໂອ້ ເບິ່ງພີ່ນ້ອງ ພາພີ່ນ້ອງໄປເບິ່ງ ທາງໃດມາຕໍ່ນົກໄກ່ນາໄດ້ແບບນີ້ນີ້. ນົກໄກ່ນານະມັນນີ້ ບ່ອນໃດມີປ່າມີຫຍັງນະ ມັນຢູ່ໂລດລະພີ່ນ້ອງ ແບບນີ້ນະ. ນີ້ ໂອ້ ແຕ່ວ່າກະປຸກະປອງນີ້ສຸດຍອດເລີຍພີ່ນ້ອງເອີຍ ນະ ເຫັນບໍ່? ຢູ່ນີ້ກໍມີນ້ຳອີກໄດ໋ພີ່ນ້ອງ ນີ້ ເປັນດອນອີກ ບ່ອນນີ້ນະ ເຂົາເປັນຄັນຄູພີ່ນ້ອງເອີຍ. ນີ້ເປັນດອນ ເປັນນ້ຳ ແລ້ວກໍໂຕນີ້ກໍມີຄອງໜຶ່ງ ນີ້ນະ ໂຕນີ້ຍັງສະອາດໜ້ອຍໜຶ່ງ ເຂົາບໍ່ຖິ້ມຂີ້ເຫຍື້ອໃສ່. ນົກໄກ່ນາກໍເຮົາມາຕໍ່ແຖວນີ້ນີ້ ຕໍ່ບ່ອນຮົ່ມໆນີ້ນະ ນີ້ ບາດໜ້າມານີ້ ນີ້ ປັກຄືນຢູ່ໃນນີ້ແຫຼະ. ປັກໆຢູ່ນີ້ມັນນະ ຄັນມັນຢູ່ແຖວນັ້ນມັນອອກມາເລີຍ ອອກມາຕີເລີຍແຫຼະ. ບ່າວຈັນຈະພາພີ່ນ້ອງໄປເບິ່ງບ່ອນຫັ້ນກ່ອນພີ່ນ້ອງ ໄປເບິ່ງລີບໆ ບ່ອນສະຖານທີ່ຈະໄປຕໍ່ນົກຄຸມອີກນະ. ທີນີ້ຕໍ່ຢູ່ນີ້ໄປເບິ່ງກ່ອນ ໄປ ໄປພີ່ນ້ອງ ໄປເບິ່ງຊິງເຮົາກ່ອນ. ສົມນີ້ມາ ໂອ້ ຢູ່ຫັ້ນຢູ່ນີ້ນີ້ແມ່ນປີກາຍເຂົາປູກມັນຕົ້ນພີ່ນ້ອງເອີຍ ເຂົາປູກມັນຕົ້ນ ມັນສຳປະຫຼັງຫັ້ນລະ ແຕ່ປີນີ້ເຂົາບໍ່ປູກ. ໄປເບິ່ງ ມາບໍ່? ມາຢູ່ບໍ່? ບໍ່ມາພີ່ນ້ອງເອີຍ. ເອີຍ ມັນໄປໃສນໍ ນົກຄຸມນະ? ນີ້ ສີ່ຫຼັງ ປັກຄືເກົ່າຢູ່ ຍັງບໍ່ມາພີ່ນ້ອງ. ນີ້ ຢູ່ຫັ້ນຫຼັງໜຶ່ງ ສອງ ສາມ ສີ່ ບໍ່ມີນົກຄຸມມາເລີຍ. ຈຸດນີ້ກໍຍັງບໍ່ມີຕົວຖືກພີ່ນ້ອງເອີຍ ນີ້. ໂອ້ ເອົາ ຂໍອະນຸຍາດຍ້າຍບ່ອນກ່ອນພີ່ນ້ອງ. ສະຖານທີ່ຄຶກຄັກພີ່ນ້ອງເອີຍ ແຕ່ບໍ່ມີຕົວທີ່ວ່ານົກຈະມາຖືກຈັກໂຕເລີຍ. ຈັກມັນໄປໃສພີ່ນ້ອງເອີຍ. ໄປ ຍ້າຍບ່ອນກ່ອນພີ່ນ້ອງ ໄປ ຈະໄປເກັບຊິງລະ ຈຸດສາມ ຈຸດສີ່ລະພີ່ນ້ອງເອີຍ. ເວລາເຮົາຕໍ່ນະ ນົກຄຸມມັນກໍບໍ່ຢູ່ ບ່ອນເຮົາຕໍ່ນະບໍ່ມາ. ບາດບ່ອນເຮົາບໍ່ຕໍ່ແລ້ວ ແບບນົກຄຸມມັນຢູ່ ບ່າວຈັນຍ່າງມາກໍບິນອອກຢູ່ນີ້ສອງສາມໂຕ ນີ້ ຕໍ່ຢູ່ຕາມທາງອັນນີ້ນະ. ນີ້ ອັນນີ້ໜຶ່ງ ມາຈະເຂົ້າບໍ່? ບໍ່ມາຊ້ຳ. ໂອ້ ຢູ່ນີ້ນີ້ສອງໂຕ ເປັນຢູ່ແຖວນີ້ລະ ບ່າວຈັນກໍຕໍ່ຢູ່ຕາມທາງນີ້ ກໍບໍ່ເຫັນດອກ ນີ້ ບໍ່ມາຊ້ຳພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ບ່າວຈັນກໍຍອມ ເລື່ອງການຫາຢູ່ຫາກິນນີ້ກໍ ຊ່ວງນີ້ກໍເປັນຫຍັງວ່າຄືບໍ່ໝານເລີຍພີ່ນ້ອງເອີຍ. ໄປທາງໃດກໍຕໍ່ນົກຫຍັງກໍມາແຕ່ 6 ໂມງເຊົ້າພີ່ນ້ອງເອີຍ 6 ໂມງຍັງບ່າວຈັນມານະ. ປັດຈຸບັນນີ້ຮອດ 9 ໂມງປາຍ ຮອດ 10 ໂມງລະ. ເອົາ ຂໍອະນຸຍາດກັບເຮືອນກ່ອນພີ່ເດີ ຄືເກົ່າ ບໍ່ໝານຄືເກົ່າປີນີ້ນະພີ່ນ້ອງເອີຍເນາະ. ຈະໄດ້ລົງທາງນ້ຳແລ້ວບາດນີ້ນະ. ເອົາ ພົບກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ຂໍຂອບໃຈທີ່ເຂົ້າມາຕິດຕາມຊົມ. ບາຍບາຍພີ່ນ້ອງ ຈາກບັນຍາກາດຢູ່ປ່າຢູ່ດົງໄປຄືເກົ່າພີ່ນ້ອງເອີຍ. ສະຫວັດດີຄັບພີ່ນ້ອງ.